ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນເນາະ. ມື້ນີ້ບ່າວຕົ້ນຊິມາຕອບຄຳຖາມພີ່ FC ເພິ່ນເນາະ ເພິ່ນວ່າ ຕອນນີ້ນ້ຳຖ້ວມລາວ ບ່າວຕົ້ນໄມ່ຫ່ວງພໍ່ເລີຍເນາະ. ຄືບ່າວຕົ້ນຢາກຊີ້ແຈງວ່າ ຄືໃນການນ້ຳຖ້ວມບ້ານບ່າວຕົ້ນນີ້ ຖ້ວມທຸກໆປີເນາະ ຖ້ວມທຸກໆປີ ແກ້ ບໍ່ຮູ້ວ່າແກ້ຫຼືບໍ່ນະ ພາກສ່ວນທີ່ກ່ຽວຂ້ອງເພິ່ນແກ້ຫຼືບໍ່ເນາະ ແຕ່ວ່າຖ້ວມທຸກປີ ທຸກປີທຸກຄົນ. ຄືບ່າວຕົ້ນຕັ້ງແຕ່ອາຍຸບ່າວຕົ້ນຍັງນ້ອຍເນາະ ຄືດຳນານີ້ ປີໜຶ່ງສາມລອບສີ່ລອບທຸກຄົນ ຄືດຳນາປີເນາະ ດຳແລ້ວນ້ຳຂຶ້ນມາຖ້ວມ ດຳແລ້ວນ້ຳຂຶ້ນມາຖ້ວມ ດຳແລ້ວນ້ຳຂຶ້ນມາຖ້ວມ. ເພາະວ່າບ້ານບ່າວຕົ້ນເປັນທີ່ຮອງຮັບນ້ຳຈາກເໜືອ ຈາກຫວຽດນາມເນາະ ຈາກຫວຽດນາມ ຈາກໃສ ຄືເປັນບ້ານບ່າວຕົ້ນເປັນແອ່ງກະທະເນາະ ເປັນແອ່ງກະທະ ກ່ອນນ້ຳຈະໄຫຼລົງສູ່ແມ່ນ້ຳໂຂງເນາະທຸກຄົນ ກ່ອນນ້ຳຈະໄຫຼລົງສູ່ແມ່ນ້ຳໂຂງ. ເພາະສະນັ້ນແລ້ວບ່າວຕົ້ນຈຶ່ງແບບວ່າ ໃນການນ້ຳຖ້ວມນີ້ບ່າວຕົ້ນແບບວ່າຊິນແລ້ວທຸກຄົນ ມັນຊິນກັບການທຳໃຈແລ້ວ ມັນຊິນກັບການເສຍໃຈແລ້ວເນາະ ມັນຊິນກັບການເສຍໃຈ ເພາະວ່າບ່າວຕົ້ນເຈີບັນຫາແບບວ່ານີ້ມາຕັ້ງແຕ່ບ່າວຕົ້ນເກີດມາເນາະ ຕັ້ງແຕ່ບ່າວຕົ້ນເກີດມາ ຕັ້ງແຕ່ຄອບຄົວບ່າວຕົ້ນຍັງທຳນາຢູ່. ຄືຕອນນີ້ຄອບຄົວຂອງບ່າວຕົ້ນນະ ພໍ່ຂອງບ່າວຕົ້ນເພິ່ນບໍ່ໄດ້ເຮັດນາແລ້ວຕອນນີ້ເນາະ ຄືບໍ່ໄດ້ເຮັດນາແລ້ວ ເພິ່ນລ້ຽງລູກໃຫຍ່ແລ້ວ ກະຄືວ່າລູກກະມາກຸງເທບກຸງໄທຫຼາຍຄົນເລີຍ ກະເລີຍແບບບໍ່ໄດ້ເຮັດນາ ເພາະວ່າເຮັດໄປກະຄືມັນມີຄວາມສ່ຽງເນາະ ມັນມີຄວາມສ່ຽງ. ຕອນນີ້ກະຄືວ່າເຮັດຢູ່ຕອນນີ້ກະເນາະ ແຕ່ວ່າບໍ່ໄດ້ດຳນາ ຄືວ່າໄຖແລ້ວຫວ່ານ ຫວ່ານປະໄວ້ເນາະ. ສົມມຸດວ່າເຮົາເຮັດ 5 ປີ ເຮົາຊິໄດ້ກ່ຽວເຂົ້າສັກປີໜຶ່ງ ເພາະວ່ານ້ຳມັນຖ້ວມ ນ້ຳມັນຖ້ວມເນາະທຸກຄົນ. ຄືຕອນນີ້ເນາະ ນ້ຳບ້ານບ່າວຕົ້ນນີ້ກຳລັງຂຶ້ນມາເລີຍ ກຳລັງຂຶ້ນມາຖ້ວມບ້ານເລີຍຕອນນີ້ ຂຶ້ນມາຖ້ວມທົ່ງໄຮ່ທົ່ງນາເລີຍເນາະ ຂຶ້ນມາຖ້ວມທົ່ງໄຮ່ທົ່ງນາ ມື້ນີ້ສົດໆຮ້ອນໆເລີຍທຸກຄົນເນາະ ສົດໆຮ້ອນໆເລີຍ. ຖາມວ່າທຸກຄົນຢູ່ໃນໝູ່ບ້ານບ່າວຕົ້ນກະເສຍໃຈ ແຕ່ວ່າຊິນກັບນ້ຳຖ້ວມແລ້ວ ຄືນ້ຳຖ້ວມທົ່ງນາ ແຕ່ຄືບ້ານບ່າວຕົ້ນເປັນບ້ານທີ່ຢູ່ເນີນເນາະ ຢູ່ທີ່ສູງ ກະເລີຍນ້ຳຖ້ວມແຕ່ທົ່ງນາ ບໍ່ໄດ້ຖ້ວມໝູ່ບ້ານເນາະ. ຄືບ່າວຕົ້ນຊິໃຫ້ເບິ່ງເນາະ ຄລິບຂອງບ່າວໄຊທຸກຄົນ ນີ້ ສົດໆຮ້ອນໆມື້ວານນີ້ ບໍ່ຄາດຄິດພີ່ນ້ອງເນາະ ທີ່ບ່າວໄຊຕອນນີ້ຢູ່ນີ້ ໃຫ້ເບິ່ງເອົາພີ່ນ້ອງເນາະ ນີ້ບໍ່ແມ່ນວ່າຄອນເທັນ ນີ້ຄືເລື່ອງຈິງເນາະ ບ່າວນັດເນາະ. ແມ່ນ ນີ້ຄືເລື່ອງຈິງເນາະ ຕອນນີ້ເຫດການຂອງບ້ານບ່າວໄຊເນາະ ຝົນຕົກສອງມື້ລຽນຕິດເນາະ ທຳໃຫ້ບ້ານໃກ້ເຮືອນຄຽງເພິ່ນ ອົບພະຍົບ ອົບພະຍົບງົວ ຫຼືວ່າສັດລ້ຽງຂອງເພິ່ນມາເນາະ ບໍ່ແມ່ນວ່າເຈົ້າດຽວພີ່ນ້ອງ ເປັນສິບໆເຈົ້າເນາະ. ນີ້ຄືເບິ່ງເອົານີ້ ສະບາຍດີ ພົບກັບບ່າວໄຊເນາະພີ່ນ້ອງເນາະ. ຕອນນີ້ເຫດການບ້ານບ່າວໄຊນ້ຳຖ້ວມໜັກພີ່ນ້ອງເນາະ ບ້ານອື່ນເພິ່ນເອົາງົວມາເກັບເນາະ ຕອນນີ້ຄືຢ້ານງົວເພິ່ນນ້ຳຖ້ວມພັດໄປເນາະ ຕອນນີ້ນ້ຳຖ້ວມບໍ່ຄາດຄິດພີ່ນ້ອງເອີຍ ຝົນຕົກ 2 ວັນ ຕອນນີ້ອາການໜັກພີ່ນ້ອງເນາະ. ບ້ານເພິ່ນນີ້ນ້ຳຖ້ວມບ້ານເພິ່ນແຫຼະພີ່ນ້ອງ ເພິ່ນເອົາສັດລ້ຽງມາເກັບໄວ້ໂຄກໄວ້ປ່າບ້ານອື່ນເນາະ. ເບິ່ງແດ່ພີ່ນ້ອງ ໄປແດ່ຜູ້ ເບິ່ງແດ່ຜູ້ ງົວກຳລັງມາພີ່ນ້ອງ ປ້າໂທ້ ຫຼາຍແຮງອີ່ຫຼີ. ຕອນນີ້ ໂອ້ໂຫ ດ່ວນໆ ສົດໆ ຮ້ອນໆ ເລີຍພີ່ນ້ອງເນາະ ນະ ຝົນຕົກມື້ຄືນຄືນດຽວພີ່ນ້ອງ ທຳໃຫ້ນ້ຳບ້ານບ່າວໄຊຖ້ວມທົ່ງໄຮ່ທົ່ງນາເນາະ. ສຳລັບບ້ານອື່ນນີ້ຄືຈັ່ງຊີ້ພີ່ນ້ອງ ເພິ່ນເອົາສັດລ້ຽງມາແລ້ວພີ່ນ້ອງເນາະ ເພາະວ່າບ້ານເພິ່ນຕ່ຳທີ່ສຸດໃນໝູ່ບ້ານແຖວນີ້ເນາະ ເພາະວ່າຕອນນີ້ກຳລັງໄຫຼເຂົ້າໝູ່ບ້ານເພິ່ນເນາະ. ຕອນນີ້ເພິ່ນເອົາສັດລ້ຽງມາໄວ້ກ່ອນພີ່ນ້ອງເນາະ ເພາະວ່າສິ່ງສຳຄັນຄືສັດລ້ຽງເນາະ. ເບິ່ງແດ່ພີ່ນ້ອງ ແຕ່ລະໂຕລະຫຍັງເນາະ ງາ ໂອ້ຍ ໂອ້ຍ ຢ່າໃຫ້ມັນຕົກເດ້ ເບິ່ງດີໆເດ້ ເບິ່ງດີໆ ເບິ່ງດີໆ ໂອ້ຍ ໂຕແຮງອ້ວນກວ່າໝູ່ເນາະ ຮະ ວິດແລ້ວ ວິດແລ້ວ ເອີ ວິດແລ້ວ ໂອ້ຍ ຍັງຢູ່ໃດ ຢູ່ຫັ້ນນັ້ນ ກຳລັງເດ້ ຕອນແຮງເລິກໃດ ຢູ່ຫັ້ນແຮງເລິກໃດ. ເປັນໃດ ຜູ້ສາວບໍ່ ຫຼືວ່າແຟນເຂົາເຈົ້ານີ້ ຜູ້ສາວບໍ່ ເຂົາເຈົ້າຄືຍິ້ມຄັກຍິ້ມແນ່ແທ້. ເບິ່ງເອົາພີ່ນ້ອງເນາະ ນີ້ເບິ່ງເອົາເນາະ ທີ່ຕອນນີ້ສະຖານະການກຳລັງຕຶງຄຽດຢູ່ພີ່ນ້ອງເນາະ. ຕອນນີ້ຝົນກຳລັງກະຕົກຄືເກົ່າເນາະພີ່ນ້ອງເນາະ. ຕອນນີ້ບໍ່ແມ່ນວ່າຝົນຢຸດເດ້ ຕອນນີ້ນະຄືຢືນຢູ່ຕົງນີ້ ໂອ້ໂຫ ເລິກເດ້ພີ່ນ້ອງ ຕົງນີ້ນະ ອັນຕະລາຍມາກທີ່ສຸດຕອນນີ້ເນາະ. ນີ້ເພິ່ນ ເມື່ອໂລກຮ້ອນຈົນເກີນຕ້ານ ຕ້ອງ ໃໝ່ ໂວ ໄອซ์ບອລ ເຕີມລົດໄອອຸ່ນ. າຍມາກສຸດໆຕອນນີ້ເນາະ ນີ້ເພິ່ນຢ້ານສັດລ້ຽງເພິ່ນນ້ຳຖ້ວມເນາະ ເຫດການປີທີ່ແລ້ວສັດລ້ຽງເພິ່ນເສຍຫາຍເກືອບເປັນ 100 ໂຕເນາະ ໝູ່ບ້ານເພິ່ນເນາະ ຕອນນີ້ເພິ່ນກຳລັງເຮັດກັບເກັບສັດລ້ຽງເພິ່ນເນາະ ມາເກັບໄວ້ຢູ່ບ້ານອື່ນພີ່ນ້ອງເນາະ ນີ້ງົວເພິ່ນນີ້ເນາະ ໂອ້ ລຳບາກບໍ່? ເມື່ອຍບໍ່? ໂອ້ຍ ຊີວິດທຳມະຊາດຂອງເຂົາເນາະ ໂອ້ຍ ໄຖນາເພິ່ນນັ້ນແລ້ວ ຖ້ວມແລ້ວ ນີ້ພີ່ນ້ອງໄຫຼມາ ລອງໄຫຼ ໂອ້ໂຫ ງົວເຂົາເຈົ້າຫຼາຍເດ້ເນາະ ບ້ານເຂົາເຈົ້ານີ້ ເບິ່ງໃນງົວນ້ອຍມັນຊິພັດໄປນັ້ນ ງົວນ້ອຍນັ້ນ ໄປນີ້ ໂອ້ ມັນບໍ່ດີເລີຍ ເອົາ ພີ່ນ້ອງ ນີ້ເບິ່ງຄື ນີ້ຄືໝູ່ບ້ານອື່ນເນາະ ທີ່ເພິ່ນເອົາງົວມາເກັບພີ່ນ້ອງເນາະ ຕອນນີ້ ໂອ້ ງົວແຕ່ລະເຈົ້າເພິ່ນນີ້ຫຼາຍຂະໜາດພີ່ນ້ອງ. ນີ້ກໍຄືສະຖານະການນ້ຳຖ້ວມຢູ່ໃກ້ໆບ້ານບ່າວຕົ້ນເນາະ ຄືເມືອງຊົນນະບູລີທຸກຄົນ ເມືອງຊົນນະບູລີ ແຕ່ບ້ານບ່າວຕົ້ນຄືເມືອງຈຳພອນເນາະ ຢູ່ເມືອງຈຳພອນກັບເມືອງຊົນນະບູລີຕິດກັນເນາະ ອັນນີ້ຄືນ້ຳຖ້ວມຢູ່ເມືອງຊົນນະບູລີທຸກຄົນ ແຕ່ວ່າບ້ານບ່າວຕົ້ນນະກໍຖ້ວມຄືກັນເນາະ ແຕ່ວ່າຄືເຂົາບໍ່ໄດ້ອົບພະຍົບວົວແບບນີ້ເນາະ ແຕ່ແຕ່ລະປີ ແຕ່ລະປີກໍຊິເປັນແບບນີ້ຕະຫຼອດທຸກຄົນ ຊິເປັນແບບນີ້ຕະຫຼອດ ບາງທີກໍມີວົວຕາຍໄຫຼນ້ຳໄປເປັນຮ້ອຍໆຕົວເນາະ ໜຶ່ງປີເນາະທຸກຄົນ ແຕ່ຖາມວ່າມີພາກສ່ວນກ່ຽວຂ້ອງຄືປະເທດໄທບໍ່ວ່າໄລ່ລະ 10,000 ເນາະ ຫຼືວ່າໄລ່ລະ 5,000 ໄລ່ລະ 6,000 ຖາມວ່າມີບໍ່? ບໍ່ທຸກຄົນເນາະ ບໍ່ມີ ບໍ່ມີການຊ່ວຍເຫຼືອ ບໍ່ມີການຊ່ວຍເຫຼືອທີ່ຫຼວງຫຼາຍແບບນັ້ນເນາະ ຄືວ່າປີໃດນ້ຳຖ້ວມໜັກໆເນາະ ປີໃດນ້ຳຖ້ວມໜັກ ສົມມຸດວ່າປີໃດນ້ຳຖ້ວມເດືອນຕຸລາເນາະ ພຶດສະຈິການ້ຳຖ້ວມ ຄືນ້ຳຖ້ວມເຂົ້າສຸກເນາະ ທາງພາກລັດເພິ່ນກໍຊິມີຊ່ອຍເຫຼືອຢູ່ທຸກຄົນ ຊ່ອຍເຫຼືອຢູ່ ກໍມາມ່າສອງຫໍ່ ປາກະປ໋ອງປ໋ອງໜຶ່ງ ນ້ຳດື່ມເນາະ ປະມານນີ້ ປະມານນີ້ ບໍ່ເກີນນີ້ເນາະທຸກຄົນ ບາງທີກໍຂ້າວສານ 2 ກິໂລຕໍ່ຄອບຄົວເນາະ ຂ້າວສານ 2 ກິໂລຕໍ່ຄອບຄົວ ຄືບໍ່ມີແບບການຊ່ວຍເຫຼືອຄືຢູ່ປະເທດໄທເນາະ ປະເທດໄທຄືວ່າໄລ່ລະ 10,000 ບາດເນາະ ໄລ່ລະ 6,000 ບາດເນາະ ສູງສຸດໄມ່ເກີນ 10 ໄລ່ ແນວນີ້ກໍໂອເຄເດ້ ບ່າວຕົ້ນວ່າໂອເຄ ປະຊາຊົນກໍຊິໄດ້ລືມຕາອ້າປາກ ປະຊາຊົນກໍຊິໄດ້ຢູ່ໄດ້ກິນເນາະ ຄືວ່າທີ່ສຸດກໍຄືຊ່ວຍເຫຼືອຕົວເອງເນາະ ບໍ່ວ່າຊິເກີດອີ່ຫຍັງຂຶ້ນ ຄືເຮົາຕ້ອງຊ່ວຍເຫຼືອຕົວເອງ ຄືຢູ່ບ້ານບ່າວຕົ້ນກໍຊ່ວຍເຫຼືອຕົວເອງເນາະ ນ້ຳຖ້ວມມາຫຍັງກໍ ຄືວ່າຄອບຄົວບ່າວຕົ້ນເປັນຄອບຄົວໜຶ່ງນະທີ່ເນາະ ທີ່ແບບວ່າບໍ່ໄດ້ຮັບການຊ່ວຍເຫຼືອຈາກພາກສ່ວນກ່ຽວຂ້ອງທີ່ມາກພໍນະເນາະ ຄືວ່າ ຄືບ່າວຕົ້ນເອີ່ຍໄປຫັ້ນແຫຼະເນາະ ຄືມາມ່າສອງຫໍ່ ປາກະປ໋ອງປ໋ອງໜຶ່ງ ແລ້ວກະນ້ຳດື່ມ ປະມານນັ້ນທຸກຄົນ ປະມານນັ້ນ ຄືການຊ່ວຍເຫຼືອມັນຍັງແບບບໍ່ໄດ້ຊ່ວຍເຫຼືອແບບວ່າບັນເທົາທຸກແບບວ່າເທົ່າທີ່ຄວນເນາະ ຄືຢູ່ປະເທດໄທທຸກຄົນ ທຸກປີ ທຸກປີກໍຊິເປັນແບບນີ້ ນ້ຳຖ້ວມແບບນີ້ທຸກປີອະ ຕັ້ງແຕ່ບ່າວຕົ້ນເກີດມາ ຕັ້ງແຕ່ພໍ່ແມ່ພາເຮັດນາ ຈົນກະທັ່ງແມ່ບ່າວຕົ້ນໄດ້ເສຍຊີວິດຈາກໂລກນີ້ໄປແລ້ວ ນ້ຳກໍຍັງຖ້ວມຄືເກົ່າທຸກຄົນ ນ້ຳກໍຍັງຖ້ວມຄືເກົ່າເນາະ ແຕ່ວ່າຕອນນີ້ຄອບຄົວບ່າວຕົ້ນຄືບໍ່ໄດ້ເຮັດນາແລ້ວ ຄືບໍ່ໄດ້ເຮັດນາເນາະ ຄືວ່າເອື້ອຍນ້ອງ ນ້ອງຊາຍນ້ອງສາວບ່າວຕົ້ນກໍມາທຳງານປະເທດໄທໝົດເນາະ ກໍຂອບບຸນຂອບຄຸນປະເທດໄທທີ່ໃຫ້ຄອບຄົວບ່າວຕົ້ນ ນ້ອງສາວນ້ອງຊາຍບ່າວຕົ້ນໄດ້ມາອາໄສໃນພື້ນແຜ່ນດິນໄທເນາະ ໄດ້ມາແບບມີຊີວິດໃໝ່ ໄດ້ມາແບບວ່າເກັບເງິນເກັບທອງ ສ້າງອະນາຄົດຕົວເອງຢູ່ໃນປະເທດໄທ ຖ້າແບບວ່າບໍ່ມີປະເທດໄທກໍເຮັດນານ້ຳຖ້ວມຄືເກົ່າແຫຼະພີ່ນ້ອງ ກໍຊິໄດ້ເຮັດນານ້ຳຖ້ວມຄືເກົ່າຫັ້ນລະເນາະ ບໍ່ໜີນ້ຳຖ້ວມບໍ່ໄດ້ ຄືຕອນນີ້ກຳລັງມາແຮງເລີຍນ້ຳ ມາແຕ່ຫົວປີເນາະ ມາຕັ້ງແຕ່ເດືອນ 7 ເລີຍເນາະ ປົກກະຕິກໍຊິມາຫວ່າງເດືອນ 10 ເດືອນ 11 ແຕ່ປີນີ້ກໍຄືເຂົ້າຍັງບໍ່ໄດ້ຂຽວຊ້ຳເນາະ ເຂົ້າກຳລັງຫວ່ານເສັດ ກໍນ້ຳມາແລ້ວທຸກຄົນເນາະ. ສຸດທ້າຍນີ້ກະທຸກຄົນ ກະຂອບບຸນຂອບຄຸນ FC ໄທທຸກໆຄົນທີ່ເຂົ້າມາໃຫ້ກຳລັງໃຈເນາະ ຂອບບຸນຂອບຄຸນ FC ທີ່ຄອມເມັນບ່າວຕົ້ນເນາະ ເປັນຫ່ວງຄອບຄົວບ່າວຕົ້ນ ກະຂອບບຸນຂອບຄຸນ ກະຂໍໃຫ້ FC ທຸກຄົນມີແຕ່ຄວາມສຸກຄວາມຈະເລີນເນາະ ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສຳລັບຄລິບນີ້ບ່າວຕົ້ນກໍຂໍກ່າວຄຳວ່າ ສະຫວັດດີຄັບຜົມ.